ນະຄອນຫຼວງວຽງຈັນ ໄດ້ມອບເງິນກອງທຶນຄວບຄຸມ ແລະ ຕ້ານຢາເສບຕິດ 10% ເຂົ້າກອງທຶນຂັ້ນສູນກາງ ມູນຄ່າ 1.3 ຕື້ກວ່າກີບ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການມອບຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານສະພາບໍລິຫານກອງທຶນຄວບຄຸມສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນ ແລະ ກ່າວຮັບໂດຍທ່ານ ພົນຈັດຕະວາ ສົມເພັດ ເພົາວົງດີ ຮອງຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໃນພິທີ, ທ່ານ ພັນເອກ ຫຼຽນຄຳ ອ່ອນດາວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ລາຍງານການເຄື່ອນໄຫວຂອງກອງທຶນດັ່ງກ່າວ, ເຊິ່ງໄດ້ຮັບການອະນຸມັດສ້າງຕັ້ງຂຶ້ນແຕ່ປີ 2015 ເປັນຕົ້ນມາ. ນັບແຕ່ປີ 2024 ຫາ 2025 ຄະນະຮັບຜິດຊອບກອງທຶນຄວບຄຸມຢາເສບຕິດນະຄອນຫຼວງວຽງຈັນ ໄດ້ສົມທົບກັບຄະນະຮັບຜິດຊອບເກັບກູ້ທ້ອນໂຮມເຄື່ອງຂອງກາງຄະດີຢາເສບຕິດທີ່ຖືກຍຶດ, ອາຍັດ ແລະ ຮິບເປັນຂອງລັດ ມາປະມູນຂາຍຊັບສິນຢ່າງຖືກຕ້ອງຕາມລະບຽບຫຼັກການ. ຈາກນັ້ນໄດ້ມີການໂອນເງິນລາຍຮັບທັງໝົດເຂົ້າໃນບັນຊີຄັງເງິນແຫ່ງຊາດປະຈຳນະຄອນຫຼວງວຽງຈັນ ມີຈຳນວນທັງໝົດ 13 ຕື້ກວ່າກີບ ແລະ ໄດ້ແບ່ງ 10% ເພື່ອມອບເຂົ້າກອງທຶນຂັ້ນສູນກາງໃນມື້ນີ້ ເປັນຈຳນວນເງິນ 1.3 ຕື້ກວ່າກີບ. ໃນພິທີຕາງໜ້າສະພາບໍລິຫານກອງທຶນສູນກາງ ໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍເປັນຢ່າງສູງມາຍັງທ່ານປະທານສະພາບໍລິຫານກອງທຶນນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊີ້ນຳນຳພາ ຊຸກຍູ້ເຮັດໃຫ້ວຽກງານກອງທຶນມີຄວາມເຕີບໃຫຍ່ຂະຫຍາຍຕົວ ແລະ ເຮັດໃຫ້ການຈັດຕັ້ງປະຕິບັດມາດຕາ 5 ຂໍ້ 2 ມີຜົນສຳເລັດຢ່າງຕໍ່ເນື່ອງ ແລະ ຂໍກ່າວຮັບເອົາງົບປະມານ 10% ຈາກກອງທຶນນະຄອນຫຼວງວຽງຈັນ ເພື່ອນຳໄປຈັດຕັ້ງປະຕິບັດຕາມມາດຕາ 6 ຂອງດຳລັດໃຫ້ເປັນຜົນປະໂຫຍດລວມສູງສຸດໃນການແກ້ໄຂບັນຫາຢາເສບຕິດ.